ສະຫວັດດີເພື່ອນໆຊາວເພຈເຟສບຸກທຸກຄົນ ແລ້ວກະ FC ທາງຢູທູບເນາະ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະພາເພື່ອນໆທຸກຄົນນີ້ມາຊື້ເຄຣດິດ ຊື້ເຄຣດິດຢູ່ໃນເວັບ Suno AI 2 ເນາະ. ເປັນເວັບທີ່ວ່າໃຊ້ໃນການແຕ່ງເພງ ຫຼືວ່າສ້າງດົນຕີດ້ວຍ AI ເນາະທຸກຄົນເນາະ. ກ່ອນທີ່ເຮົາຈະໄປຊື້ເຄຣດິດນັ້ນ ເຮົາກໍຕ້ອງກະກຽມມາສເຕີກາດກ່ອນທຸກຄົນເນາະ. ເຮົາຕ້ອງກະກຽມບັນຊີກ່ອນ ຫຼືວ່າມາສເຕີກາດເນາະ. ຢູ່ໃນບັນຊີ ຫຼືວ່າແອັບ BCL One ຂອງເຮົານີ້ແຫຼະທຸກຄົນເນາະ. ບັນຊີທີ່ເຮົາຈະຕ້ອງໃຊ້ຫັ້ນແມ່ນ ຕ້ອງເປັນບັນຊີມາສເຕີກາດໂຕນີ້ເນາະ, ເປັນບັນຊີທີ່ວ່າໃຊ້ຊຳລະສະສາງມາທາງອອນລາຍເນາະ, ບໍ່ວ່າຈະເປັນການຍິງແອັດໂຄສະນາບໍ ຫຼືວ່າເຮັດທຸລະກຳນັ້ນນີ້ນະ, ເຮົາຕ້ອງໃຊ້ບັດໂຕນີ້ເນາະທຸກຄົນເນາະ. ເຮົາມາເບິ່ງຂໍ້ມູນບັດກ່ອນ. ຂໍ້ມູນບັດນີ້ແມ່ນ 0 ດອນລາເນາະ ຫຼືວ່າ 0 US ກໍຄືມັນບໍ່ມີເງິນຈັກກີບເນາະທຸກຄົນເນາະ. ແຕ່ເຮົາຈະເຕີມເຂົ້າໃນນີ້ເນາະ. ເຮົາມາເບິ່ງອັນນັ້ນກ່ອນ. ເຄຣດິດ ສົມມຸດວ່າເຮົາຊື້ນີ້ ໃນການຊື້ເຄຣດິດກະ ຖ້າມັນເປັນພາສາອັງກິດເນາະ ໃຫ້ເຮົາເລືອກເປັນພາສາໄທເນາະ, ເຮົາມາແປພາສາເອົາ. ຄລິກທີ່ຄຳວ່າສະໝັກສະມາຊິກເນາະທຸກຄົນເນາະ. ແລ້ວເຮົາມາເລືອກເປັນແຜນການລາຍເດືອນເນາະທຸກຄົນເນາະ. ນີ້ເລືອກເບິ່ງນີ້ເດີ. ນີ້ເຮົາມາອ່ານເງື່ອນໄຂເນາະ. ນີ້ເຮົາມາເລືອກເປັນໂຕນີ້ທຸກຄົນ. ເຮົາຕ້ອງຈ່າຍ 10 ດອນລາເນາະ ຕໍ່ເດືອນເນາະ. ນີ້ເຮົາຕ້ອງສະໝັກໂຕນີ້ແຫຼະທຸກຄົນ 10 ດອນລາຕໍ່ເດືອນ. ສະນັ້ນເຮົາຕ້ອງເຕີມໜ້າຈະປະມານ 15 ດອນລາເນາະ. ກ່ອນທີ່ເຮົາຈະເຕີມນະ ມາເບິ່ງອັດຕາແລກປ່ຽນເນາະ ໂຕນີ້ 21,000 ກີບ ໂຕນີ້ນີ້ແຫຼະ. ຈາກນັ້ນກໍໃຫ້ເຮົາມາເຕີມເງິນເນາະທຸກຄົນເນາະ, ເຕີມເງິນເຂົ້າ. ນີ້ກົດທີ່ຄຳວ່າເຕີມເງິນ. ປະມານ 14 ຫຼຽນເນາະທຸກຄົນເນາະ ຫຼືບໍ່ກໍເຜື່ອໆກໍ 15 ກໍໄດ້, ແຕ່ວ່າຂ້າພະເຈົ້ານີ້ຈະເຕີມ 14 ເອົາ 14 ແລ້ວກໍກົດຕໍ່ໄປ ເລືອກບັນຊີ. ນີ້ຍອດເງິນທັງໝົດນີ້ ລວມທັງຄ່າທຳນຽມແລ້ວໂຕນີ້ເນາະ. ຖ້າຫາກເຮົາເຫັນດີ ຫຼືວ່າອັນນັ້ນ ກໍກົດຕົກລົງຊຳລະ. ໂອເຄ ເຕີມສຳເລັດບາດນີ້. ເຕີມສຳເລັດແລ້ວເນາະ. ເຮົາມາເບິ່ງຍອດເງິນຂອງເຮົາຢູ່ໃນບັດນີ້ວ່າມີເທົ່າໃດ, ຂໍ້ມູນບັດ. ໂອເຄ 14 ຫຼຽນເນາະທຸກຄົນເນາະ. ບາດນີ້ເຮົາກຽມກອກຂໍ້ມູນໃສ່. ກອກຂໍ້ມູນນີ້ເຮົາກໍເບິ່ງແລ້ວເນາະວ່າຂໍ້ມູນບັດຂອງເຮົານີ້ ເຮົາກໍຕ້ອງມາເບິ່ງຂໍ້ມູນບັດຂອງເຮົາອີກ. ນີ້ເບິ່ງຂໍ້ມູນ. ມັນ ຫຼັກໆນີ້ມັນກໍຕ້ອງມີເລກບັດຂອງເຮົາ ແລ້ວກະວັນເດືອນໝົດອາຍຸ ແລ້ວກະ CVC ເນາະ. ເຮົາກອກໃສ່ຕາມນັ້ນເລີຍທຸກຄົນເນາະ ເສຍເວລາ. ບັດເນາະ ຖ້າວ່າເຮົາມີເງິນຄຣິບໂຕ ເຮົາກໍໃສ່ເງິນຄຣິບໂຕກໍໄດ້. 5496. ແລ້ວມາຄລິກໃສ່ District. ໃຜບໍ່ຮູ້ລະຫັດໄປສະນີກໍສາມາດເບິ່ງຢູ່ໃນໂພສທີ່ຂ້າພະເຈົ້າໂພສລົງຢູ່ໃນເພຈເດີທຸກຄົນເດີ. ເມືອງ ມາຄລິກໃສ່. ຈາກນັ້ນກໍໃຫ້ເຮົາມາເປີດ ເມື່ອເຮົາກອກຂໍ້ມູນສຳເລັດແລ້ວ ກໍໃຫ້ເຮົາມາເປີດອອນລາຍເດີທຸກຄົນເດີ. ນີ້ ເປີດອອນລາຍ ປະມານ 30 ນາທີ ໃຫ້ມັນປິດເອງ ໂຕນີ້ກໍໄດ້ ຕົກລົງ. ເມື່ອເປີດອອນລາຍແລ້ວ ເຮົາກໍກຽມມາອັນນັ້ນ ສະໝັກເລີຍແຫຼະທຸກຄົນເນາະ. ປຶບ ສະໝັກ ໂອເຄ ກໍບັນທຶກ ເພື່ອຄວາມປອດໄພເນາະ. ມັນຈະອະນຸຍາດ ແລ້ວກະເຮົາສາມາດແຕ່ງເພງດ້ວຍ AI ແລ້ວກະນຳໃຊ້ເຊີງພານິດ ຫຼືບໍ່ກະເຮົາສາມາດສ້າງລາຍໄດ້ຈາກເພງທີ່ເຮົາແຕ່ງຫັ້ນໄດ້ເນາະ. ແຕ່ຖ້າຫາກວ່າເຮົາໃຊ້ແບບຟຣີເດ້ ມັນມີຂໍ້ຈຳກັດທຸກຄົນ. ເຮົາເອົາໄປລົງຢູທູບບໍ ຫຼືວ່າອັນໃດອັນໜຶ່ງ ເຮົາບໍ່ສາມາດທີ່ຈະສ້າງລາຍໄດ້ກັບວິດີໂອ ຫຼືວ່າເພງທີ່ເຮົາສ້າງແຕ່ງໃນເອໄອຫັ້ນເນາະ. ປະມານນີ້ນະທຸກຄົນ. ກໍຖືວ່າເຮົາລອງເບິ່ງເນາະ ວ່າເຮົາສະໝັກແລ້ວຫຼືບໍ່ເນາະ. ມັນຈະມີທັງເປັນແອັບເນາະທຸກຄົນ, ເຮົາໃຊ້ເປັນແອັບ ຫຼືວ່າເປັນເວັບກໍໄດ້ ແລ້ວແຕ່ເຮົາຖະໜັດ. ເຮົາມາເບິ່ງໂປຣໄຟລ໌ເຮົາກໍໄດ້ທຸກຄົນ. ຫຼັງຈາກເຮົາສະໝັກແລ້ວ ເຮົາເຫັນວ່າ ນີ້ ການສະໝັກສະມາຊິກນີ້ມັນຈະຂຶ້ນຢູ່ນີ້ ນີ້ ວ່າເຮົາຊື້ຕົວໃດ ມັນຈະມີໃນນີ້ຫັ້ນນະ. ອັນນີ້ຖ້າຫາກວ່າເຮົາ ອັນນັ້ນ ຕົວນີ້ເດ້ 8 ດອນລານີ້ແມ່ນລາຍປີ ແຕ່ວ່າເຮົາຈ່າຍເປັນເດືອນເນາະ ຕົວນີ້ເນາະ. ວິທີການສະໝັກ ຊື້ເຄຣດິດເພງຈາກຊູໂນເອໄອ ກໍງ່າຍໆພຽງເທົ່ານີ້ທຸກຄົນເນາະ.